ມີແຕ່ວ່າໃຫ້ເປັນເງິນເດີນ້ອງເດີ. ໂດຍ. ເງິນ 300,000 ກີບພີ່ນ້ອງ. 300,000 ຂໍໃຫ້ພໍ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ເງິນທີ່ມອບໃຫ້ນ້ອງປູນາຄັ້ງນີ້ ຂໍໃຫ້ໄດ້ກັບມາຮ້ອຍເທົ່າພັນເທົ່າເດີ. ສາ ທຸ ສາທຸເນາະ. ທັກທາຍກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງເອີຍ. ຕາມຄລິບທີ່ທາງໄດ້ລົງທາງເຮືອນນ້ອງນ້ຳເພິ່ນແຫຼະພີ່ນ້ອງເອີຍ. ມື້ນີ້ກະໄດ້ເດີນທາງເຂົ້າມາຫາເຮືອນຜູ້ທີ່ຊິໄດ້ຮັບຄົນທີສາມເນາະພີ່ນ້ອງເອີຍ ທີ່ບ່າວໄລໄດ້ເວົ້າໄປຫັ້ນແຫຼະເນາະ ກະຄືນ້ອງປູນາເນາະພີ່ນ້ອງເອີຍ. ເຂົ້າມາຫານ້ອງປູນາກ່ອນພີ່ນ້ອງເອີຍ ຄົນທີ່ຊິໄດ້ຮັບເງິນຄົນທີສາມກະຄືນ້ອງປູນາເພິ່ນເນາະພີ່ນ້ອງເອີຍ. ດຽວເຂົ້າໄປຫາທາງນ້ອງເພິ່ນກ່ອນພີ່ນ້ອງເອີຍ. ຢູ່ເຮືອນຢູ່ບໍ່ເນາະ? ໄປພີ່ນ້ອງ ໄປພີ່ນ້ອງ. ອ້າວ ໂດຍ ສະບາຍດີເດີເນາະ. ໂທ້ ໃສຫ້ອງນ້ຳໃໝ່ຮະ ໄດ້ເຂົ້າໃຊ້ງານຢູ່ບໍ່? ຍັງບໍ່ໄດ້ເບິ່ງຈັກເທື່ອໄດ໋ພີ່ນ້ອງເອີຍ ຫ້ອງນ້ຳໃໝ່ເພິ່ນນີ້ເນາະ. ປ້າ ງາມອີ່ຫຼີນີ້. ໂອ້ ຄັກໆ ພີ່ນ້ອງເອີຍ ທາສີແລ້ວລຽບຮ້ອຍເນາະ ຕິດກະໂຫຼລຽບຮ້ອຍ. ອັນນີ້ເປັນຫ້ອງອາບ ຫ້ອງອາບພີ່ນ້ອງ. ແລ້ວຊັກເຄື່ອງ ຊັກ ຫາຊິແລ້ວຊັກເຄື່ອງ. ໂດຍ ມີນ້ຳໄປຕັກເອົາ ນ້ຳໄປຕັກເອົາ. ໂດຍ ໄປຕັກຢູ່ພຸ້ນ ກອກພຸ້ນບໍ່? ເປັນຫຍັງອັນນີ້ນະ? ຫາກໍເຊົາເປັນໄຂ້ ຫາຊິເຊົາເປັນໄຂ້. ໂດຍ ກໍເປັນເລີຍ ເປັນຕຸ່ມບໍ່? ໂດຍ ປາກເປັນຕຸ່ມເນາະ. ໂດຍ ໂດຍ. ມາໄປເບິ່ງຢູ່ສວນວະ. ຮະ? ສວນ ສວນມັນມີຫຍັງຢູ່ສວນ? ມາຍາມໃດຊວນໄປແຕ່ສວນ. ອໍ ດຽວນີ້ເນາະ ມັນບຸງຫຼາຍ. ແມ່ນບໍ່? ແມ່ນ. ມີໃຜແດ່ເຂົ້າມາຫາເຈົ້າຊຸມື້ນີ້? ບໍ່ມີ ມີແຕ່ນ້າບ່າວນີ້ແຫຼະ. ອໍ ຍັງບໍ່ທັນມີໃຜເຂົ້າມາຊ່ວງນີ້ເນາະ ບໍ່ມີໃຜຄ່ອຍເຂົ້າມາພີ່ນ້ອງ ເພາະວ່າວຽກງານທາງອື່ນກະຫຼາຍພີ່ນ້ອງ ບໍ່ໄດ້ຄ່ອຍເຂົ້າມາ ເພາະວ່າເຮືອນຊານນ້ອງເພິ່ນກະແລ້ວແລ້ວ. ເຮືອນຫຼັງນີ້ນີ້ ມີແຕ່ວ່າໄວ້ເຮັດຢູ່ເຮັດກິນຊື່ໆເນາະ. ໂດຍ. ພໍ່ແມ່ໄປໃສຊະ? ພໍ່ແມ່ໄປ ໄປປູກກ້ວຍກັບປ້າ. ໄປປູກກ້ວຍກັບປ້າ. ໂດຍ. ໂດຍ ຂ້າມນ້ຳເຊ. ອັນຄຸ ໄອ້ໝ່ອງເພິ່ນຂຸດໃນຫັ້ນ ເພິ່ນຖົມເບິດແລ້ວບໍ່ ນ້ອງປູນາ? ຖົມເບິດແລ້ວ. ຖົມແລ້ວເນາະ. ໂດຍ. ຢ້ານເດັກນ້ອຍຕົກ. ໂດຍ ຢ້ານເດັກນ້ອຍຕົກ. ໝາກແກ້ວມັງກອນນີ້ຍັງບໍ່ເປັນເນາະ. ຍັງບໍ່ເປັນ ໃກ້ຈະເປັນ ໃກ້ຊິເປັນແລ້ວ. ໂອ້ ແກ້ວມັງກອນເປັນນີ້ເຂົ້າມາເລື້ອຍຢູ່. ແຕ່ວ່າມັກກິນຢູ່ໂຕນີ້ ແກ້ວມັງກອນນີ້. ແຕ່ນັ້ນໝາກນັດກໍເປັນຢູ່. ໝາກນັດກໍເປັນແລ້ວ. ໂດຍ. ສາມແຖວ. ບໍ່? ໃຊ່ ພີ່ນ້ອງ ຢູ່ເຮືອນຜູ້ດຽວບໍ່? ຢູ່ກັບອ້າຍ. ຢູ່ກັບອ້າຍ. ໃສອ້າຍເຈົ້າຄືບໍ່ເຄີຍເຫັນຈັກເທື່ອ? ເພິ່ນກໍເປັນໄຂ້ຢູ່. ເພິ່ນເປັນໄຂ້. ໂອ້ ນອນເປັນໄຂ້ຢູ່ເຮືອນເພິ່ນບໍ່? ອ້າຍເຈົ້າເພິ່ນມານອນຢູ່ເຮືອນຫຼັງໃໝ່ນຳແລ້ວບໍ່? ມານອນແລ້ວນີ້ ມັນສາມແຖວ. ບໍ່ ໝາກນັດພີ່ນ້ອງເອີຍ ຜູ້ຂຶ້ນເຕັມເລີຍເນາະ. ຜູ້ ມາແຕ່ຜູ້ ຍັງນ້ອຍໆ. ແມ່ນ ຜູ້ ພີ່ນ້ອງເອີຍ ຂຶ້ນເຕັມມາເລີຍແຖວນີ້ ໝາກນັດຂຶ້ນເຕັມເລີຍ. ເຈຍ ຄັນສຸກພ້ອມກັນນີ້ເອົາໄປຂາຍບໍ່ນີ້? ບໍ່ ກິນ ເອົາໄວ້ກິນ. ໂດຍ. ຄັນທີມງານມາກໍໃຫ້ທີມງານກິນ. ໂດຍ. ແມ່ນ ສ່ວນບໍ່ຜິດໄດ້. ໂດຍ. ໂທ້ເນາະ ມາບັດນີ້ໝາກນັດ ມາອີກຮອບໜ້ານີ້ຢ້ານສຸກພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າໝາກນັດນີ້ສຸກຍາກຢູ່ພີ່ນ້ອງ ດົນຢູ່ເນາະ. ດົນຢູ່. ໝາກນັດນີ້ເພື່ອຊິສຸກດົນ. ນີ້ໝາກເຂືອຍາວ. ໂອ້ ໝາກເຂືອໃຫຍ່. ມີແຕ່ຕົວດຽວເລີຍ. ອັນດຽວນີ້ບໍ່? ໂດຍ. ເພິ່ນເຮັດແນວໃດກິນຢູ່ທາງນີ້? ເພິ່ນ ໝາກເຂືອຍາວນີ້ເພິ່ນກິນກັບລາບ. ກິນກັບລາບ. ໂດຍ. ບໍ່ໄດ້ເອົາໄປປີ້ງແດ່ ໄອ້ຫຍັງນຽນ ຕຳ. ຕຳບໍ່? ເອົາໄປປີ້ງຄືກັນຢູ່ບໍ່? ເຄີຍຢູ່. ນີ້ແຫຼະ ສວນເຂົາເມື່ອກີ້. ໂດຍ ໂດຍ. ອໍ ໝາກເດັ່ນຕາຍເບິດແລ້ວ. ຫົດນ້ຳຢູ່ບໍ່ນີ້ນະ? ຫົດເດ້. ປໍ ໝາກພິກລົກເນາະ ໝາກພິກເນາະ. ໂດຍ. ເອີ ໝາກຖົ່ວຕາຍເບິດແລ້ວບໍ່ ໝາກຖົ່ວນະ? ຕາຍເບິດແລ້ວ. ໂອ້ຍເນາະ. ສ່ວນນ້ອງນັກແກ້ວນັ້ນງາມ ໝາກຖົ່ວ. ຖົ່ວນະ. ໂດຍ. ມີແຕ່ ມີໝາກນະບໍ່? ມີຢູ່. ມາຫາໝາກຖົ່ວກ່ອນພີ່ນ້ອງເອີຍ. ເດ້ນີ້ ພໍ້ແລ້ວນີ້ ນີ້ ພຸ້ນ ນ້ອງປູນາ. ດູ ເຄືອຕາຍເລີຍເນາະ. ເຈົ້າກໍຍັງບໍ່ເຊົາເນາະ ເປັນໄຂ້ເນາະ. ຍັງບໍ່ເຊົາຢູ່ພີ່ນ້ອງ. ນ້ອງປູນາຕິດໄມໃຫ້ນ້າບ່າວແດ່. ນີ້. ຂອບໃຈ ຂອບໃຈ. ສ່ວນນ້ອງປູ ແບບບໍ່ໄດ້ລ້າງເລີຍເດ້ພີ່ນ້ອງເອີຍ ປອດສານພິດເນາະ. ເຈົ້າບໍ່ໄດ້ໃສ່ຢາໃຊ່ປະ? ບໍ່ເດ້. ແບບທຳມະຊາດເນາະ. ໂດຍ. ໂດຍ. ໝາກພິກສວນອ້ອຍຫຼາຍ ເຄື່ອງຢາກໄດ້. ມາຫານ້ອງປູນານີ້ກໍມີແຕ່ເຂົ້າສວນນີ້ແຫຼະພີ່ນ້ອງ ເພິ່ນພາຊົມສວນຕະຫຼອດເນາະ. ມາບັດນີ້ໝາກພິກໝາກພາຍອອກໝາກເຕັມເບິດແລ້ວເນາະ. ໂດຍ. ມາ ແມ່ນນະບ່າວ ມາຮອບໜ້ານີ້ສຸກ ກິນກໍເອົາໂລດ. ໂດຍ. ຈັກຊິເອົາໄປກິນກັບຫຍັງ? ມື້ໜ້າມີແນວກິນກ່ອນຈັ່ງຊິເອົານຳ. ໂດຍ. ຜັກບົ່ວກໍເນາະ ບໍ່ໄດ້ຄ່ອຍຊື້ດອກ ເປັນຜັກເປັນຫຍ້າທາງເຮືອນນ້ອງປູນາເພິ່ນພີ່ນ້ອງ ເພາະວ່າເພິ່ນ ປູກເອງ ຂະຫຍັນປູກ. ຍັງຂາດແຕ່ຕົ້ນໝາກນາວເນາະ ມີບໍ່ຕົ້ນໝາກນາວ? ມີຢູ່ ຍັງນ້ອຍ ຍັງນ້ອຍ. ໂດຍ ແຕ່ເຮືອນເອຈັນມີແລ້ວ ເປັນໝາກແລ້ວ. ເປັນໝາກແລ້ວ. ຜັກເສີມນີ້ ໂອ້ ນີ້ຜັກເສີມ ໝາກສີດາກໍກຳລັງອອກພີ່ນ້ອງ ກຳລັງອອກໝາກ. ນີ້ໝາກເສີມ ຜັກເສີມ. ໂດຍ. ແຕກຫຼາຍແລ້ວ ຜັກເສີມ. ປີໜ້າໄດ້ກິນໝາກກ້ວຍອີກ. ປີໜ້າໄດ້ກິນໝາກກ້ວຍ ບໍ່ໄດ້ກິນບໍ່ປີນີ້? ປີນີ້ຍັງບໍ່ໄດ້ເປັນປີຊ້ຳ. ນ້ຳສ້າງນີ້ກໍບໍ່ບົກຈັກເທື່ອເນາະ. ໂດຍ. ໃຊ້ໄດ້ຕະຫຼອດພີ່ນ້ອງ. ນ້ຳສ້າງນີ້ ແຕ່ຂ້ອຍຍັງນ້ອຍສູງແທ້. ເພິ່ນໃສ່ທໍ່. ນີ້ໝາກເດັ່ນແມ່ຂ້ອຍປູກ. ໝາກເດັ່ນນີ້ບໍ່ໄດ້ອຶດ ພີ່ນ້ອງເອີຍ ຢູ່ແຈໃດກໍມີນີ້ ໝ່ອງນີ້ນີ້ ຜັກບົ້ງກໍງາມ. ໝ່ອງນີ້ ຜັກບົ້ງນີ້ ມັນກໍງາມແລ້ວ ໝ່ອງນີ້ ໝ່ອງເພິ່ນອາບນ້ຳ. ໂດຍ. ຈັກຂີ້ໄຄຄົນບໍ່ ຈັກອີ່ຫຍັງອີ່ຫຍາໄຫຼລົງນີ້ ງາມເນາະນ້ອງປູນາ. ໂດຍ. ເຈົ້າກໍເກັບກິນຢູ່ບໍ່ໃນນີ້? ເກັບຢູ່. ດອກບົວ ມັນເປັນໝາກແລ້ວບໍ່ນີ້? ເປັນແລ້ວ. ເພິ່ນໄດ້ເກັບຂາຍຢູ່ບໍ່? ເຄີຍຢູ່ ເພິ່ນເກັບຂາຍຄູ່ມື້. ເກັບຂາຍຄູ່ມື້ບໍ່ນີ້ນະ? ໂດຍ. ເພິ່ນ ຄັນຍາມມັນຫຼາຍນະ ເພິ່ນເກັບຈົນຮອດໄດ້ລ້ານໜຶ່ງ. ເພິ່ນບໍ່ເກັບຂາຍອີກບໍ່ນີ້ເນາະ? ມັນເປັນຕົ້ນເຜືອກບໍ່ນີ້ນ້ອງປູນາ? ບໍ່. ເຜືອກທີ່ວ່າເພິ່ນໝົກກິນຫັ້ນບໍ່ນີ້ນະ? ບໍ່ແມ່ນ. ບໍ່ແມ່ນ. ຕົ້ນນັ້ນ ຕົ້ນເຜືອກ. ແມ່ນບໍ່? ໂດຍ. ຄືຕົ້ນເຜືອກແທ້ ອັນນີ້ເປັນຕົ້ນບອນບໍ່? ບໍ່ ຕົ້ນບອນນີ້. ຕົ້ນຫຍັງແທ້? ຕົ້ນບອນແຫຼະ. ຕົ້ນບອນບໍ່ນີ້ນະ? ໂດຍ. ຕົ້ນເຜືອກສີຂາວນັ້ນ ມັນແຊບກວ່າຕົ້ນເຜືອກສີນີ້ອີກ. ຄືຕົ້ນເຜືອກທີ່ເພິ່ນເອົາມາອ້ອມມາຫຍັງບໍ່ ບໍ່ແມ່ນບໍ່? ບໍ່ແມ່ນ. ບໍ່ແມ່ນ. ໂດຍ. ອັນຕົ້ນເຜືອກມັນກໍບໍ່ມັກນ້ຳປານໃດ. ຄັນໄດ້ນ້ຳຫຼາຍແລ້ວມັນຈະຕາຍ. ເອົາໄປຊະ ມາພີ້ມາ. ທາງນ້ອງປູນາໄດ້ຄຸຍກັບອ້າຍເພິ່ນຢູ່ ແຕ່ວ່າທາງອ້າຍທີ່ວ່າເພິ່ນຝາກເງິນມາໃຫ້ນະເນາະ. ໂດຍ. ເພິ່ນໄດ້ຝາກເງິນມາທາງບ່າວໄລ ພີ່ນ້ອງເອີຍ ໃຫ້ເອົາເງິນມາມອບໃຫ້ນ້ອງປູນາ ພີ່ນ້ອງເອີຍ. ທີແລກວ່ານ້ອງປູນາວ່າຢາກກິນກຸ້ງເນາະ. ໂດຍ. ຢາກກິນກຸ້ງ ພີ່ນ້ອງເອີຍ ແຕ່ວ່າບ່າວໄລໄປຫຼາຍໝ່ອງຫຼາຍບ່ອນ. ໂດຍ. ກໍເລີຍຢ້ານມັນເນົ່າ. ໂດຍ. ກໍເລີຍບໍ່ໄດ້ຊື້ຊ້ຳເດີນ້ອງເດີ. ໂດຍ. ນີ້ມີແຕ່ຊິວ່າມອບເປັນເງິນໃຫ້ເຈົ້າໄປຊື້ເອົາເອງເດີ. ໂດຍ. ເພາະວ່າລະວ່າເອົາໄປໝ່ອງນັ້ນໝ່ອງນີ້ເພື່ອຈະໄດ້ເຂົ້າມາແຫຼະ. ໂດຍ. ຢ້ານມັນເນົ່າ. ໂດຍ. ໂດຍ. ເພາະວ່າບໍ່ໄດ້ເຂົ້າມາຕອນເຊົ້າເດ້. ໂດຍ. ຄັນຊື້ຕ້ອງຊື້ໄວ້ຕອນເຊົ້າ ຂອງມັນສົດ. ໂດຍ. ແລະເຮົາຊິ ທາງລະບ່າວແຫຼະ ຕ້ອງແລ່ນໄປວຽກທາງອື່ນກ່ອນ ຈັ່ງຊິໄດ້ເຂົ້າມານີ້ຫັ້ນນະ. ໂດຍ. ເພາະວ່າໄປຫຼາຍໝ່ອງ ຢ້ານມັນເນົ່າ. ໂດຍ. ມີແຕ່ວ່າບ່າວໄລຊິມອບເປັນເງິນໃຫ້ເດີນ້ອງເດີ. ໂດຍ. ມາພີ້ມາ. ນີ້ແຫຼະຄືຜູ້ໂຊກດີຄົນທີສາມ ພີ່ນ້ອງເອີຍ. ມື້ວັນກ່ອນນະ ມອບໃຫ້ທັງນ້ອງຫຼ້ານ້ອຍ ແລ້ວກະນ້ອງນ້ຳເພິ່ນ ພີ່ນ້ອງເອີຍ. ຕໍ່ມາກະຄົນທີສາມເນາະ ທີ່ຊິມອບໃຫ້ທັງເນາະ. ສະບາຍດີນ້ອງຫຼໍ່ແກ້ວ. ໂດຍ. ເປັນໄຂ້ບໍ່? ເປັນໄຂ້ແດ່ ແຕ່ພໍ່ແມ່ຂ້ອຍແຫຼະບໍ່ເປັນໄຂ້. ເພິ່ນເປັນໄຂ້ ເພິ່ນຊິເປັນແຜຄືກັນເບິດເລີຍ ເອື້ອຍກັບນ້ອງເພິ່ນເນາະ. ເປັນຕຸ່ມບໍ່? ເປັນຕຸ່ມຄືກັນ ພີ່ນ້ອງເອີຍ. ເນາະ ພີ່ນ້ອງເອີຍ ຢູ່ເຮືອນກັນສອງຄົນນີ້ບໍ່? ບໍ່ ກັບອ້າຍ ຢູ່ກັບສີ່ຄົນ. ສີ່ຄົນກັບນ້ອງ. ອໍ ຍັງ ໂອ້ ເຈົ້າຍັງມີນ້ອງອີກຜູ້ນ້ອຍຄົນໜຶ່ງແນ່ເນາະ. ໂດຍ ນ້ອງລອຍ. ນ້ອງລອຍ ຈັກຊິແມ່ນລອຍຫຼືບໍ່ເນາະ ເພາະວ່າພໍ່ກັບແມ່ເພິ່ນກໍຍັງໜຸ່ມຢູ່. ບໍ່ດອກ ຍັງລອຍເດ້. ຈັກຊິຍັງລອຍ ຈັກຊິແມ່ນລອຍຫຼືບໍ່ ພີ່ນ້ອງເອີຍ. ອ້າຍກໍເປັນໄຂ້. ໂດຍ. ນ້ອງດອກແກ້ວກໍເປັນໄຂ້ ເຈົ້າກໍເປັນໄຂ້. ນ້ອງບິວກໍເປັນໄຂ້. ນ້ອງບິວກໍເປັນໄຂ້. ຍັງເຫຼືອແຕ່ພໍ່ກັບແມ່. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ມີແຕ່ຜູ້ເປັນໄຂ້ ໄປທາງໃດກໍມີແຕ່ຜູ້ເປັນໄຂ້ແຫຼະ ພີ່ນ້ອງເອີຍ. ທັງເຂົ້າໄປບ້ານຫ້ວຍເຍີງກະ ນ້ອງບົງເພິ່ນກໍເປັນໄຂ້ ນ້ອງຫຍັງ ນ້ອງດູດີກໍເປັນໄຂ້ ແລ້ວກະທາງສາວຄຳເພິ່ນກະ ອາການກຳລັງຊິມາ ເພິ່ນນະປວດຫົວຢູ່ ພີ່ນ້ອງເອີຍ. ທາງບ່າວໄລກໍຄືໆຢູ່ເດ້ນີ້ ເລີ່ມຕັນດັງມາແລ້ວເນາະ. ໂດຍ. ທາງນ້ອງປູນາໄດ້ຄຸຍກັບອ້າຍໃຫຍ່ໃຈດີ ຫຼືວ່າຜູ້ໃຫຍ່ໃຈດີເພິ່ນຢູ່ເນາະ. ໂດຍ. ເພິ່ນໄດ້ຝາກເງິນມາທາງບ່າວໄລ ພີ່ນ້ອງເອີຍ ມາມອບໃຫ້ທາງນ້ອງປູນາເພິ່ນ ພີ່ນ້ອງເອີຍ. ເປັນເງິນ 500 ບາດ ທີ່ວ່າໄດ້ຝາກມາ 1,500 ເນາະ 1,500 ໃຫ້ຄົນລະ 500 ມີທັງນ້ອງນ້ຳ ນ້ອງຫຼ້ານ້ອຍ ແລ້ວກະນ້ອງປູນາເພິ່ນ ພີ່ນ້ອງເອີຍ. ແຕ່ວ່ານ້ອງນ້ຳ ນ້ອງຫຼ້ານ້ອຍນະ ທາງບ່າວໄລໄດ້ມອບໃຫ້ໄປແລ້ວ ພີ່ນ້ອງເອີຍ. ທາງນ້ອງປູນາໄດ້ເບິ່ງຄລິບຢູ່ບໍ່? ເບິ່ງ. ເບິ່ງຢູ່ເນາະ. ນ້ອງປູນາກໍຊິຄິດວ່າ ໂອ້ຍ ເຫິງປານໃດເດ້ ລາວບ່າວຊິເຂົ້າມາຫາໄດ້ເນາະ. ໂດຍ. ບໍ່ໄດ້ຄ່ອຍແວະ ພີ່ນ້ອງເອີຍ ເພາະວ່າຄັນບໍ່ມີວຽກມີງານ ເຮົາກໍບໍ່ໄດ້ຄ່ອຍແວະຫານ້ອງເພິ່ນຊ່ວງນີ້ກະເນາະ. ໂດຍ. ເພາະວ່າວຽກງານມັນກະມີຢູ່ທາງອື່ນ ພີ່ນ້ອງເອີຍ ເປັນທາງຜ່ານໄປມາຢູ່. ຄັນມີວຽກງານທາງຜູ້ໃຫຍ່ເພິ່ນໃຫ້ຊື້ນັ້ນຊື້ນີ້ມາມອບໃຫ້ນ້ອງ ຈັ່ງໄດ້ເຂົ້າມາບັດນີ້ ພີ່ນ້ອງເອີຍ. ໂດຍ. ນານໆຈັ່ງໄດ້ເຂົ້າທີເນາະ. ເປັນແນວໃດນ້ອງ? ໄດ້ຢູ່ບໍ່? ເບິ່ງກັນເດີ. ໄດ້ຢູ່ເນາະ. ເປັນເງິນ 500 ບາດ ກະ 300,000 ກີບ ພີ່ນ້ອງເອີຍ. ໃຫ້ນ້ອງປູນາເນາະ. ທີແລກວ່າທາງອ້າຍເພິ່ນແຊັດມາວ່າ ຢາກລົບກວນໃຫ້ຊື້ກຸ້ງ ທາງນ້ອງຢາກກຸ້ງເນາະ. ໂດຍ ບໍ່ໄດ້ ເພາະວ່າມັນຢູ່ໄກຈາກຕົວເມືອງພີ່ນ້ອງ. ນ້ອງປູນາວ່າຢາກກິນກຸ້ງ ຢາກກິນກຸ້ງ ຢາກກິນປາໝຶກ. ບ່າວໄລວ່າຊິຊື້ຢູ່ພີ່ນ້ອງເອີຍ ແຕ່ວ່າຄືນນີ້ນີ້ແຫຼະນີ້ ຈັກໂມງແລ້ວນີ້ 3 ໂມງເຄິ່ງແລ້ວພີ່ນ້ອງເອີຍ. ຄັນວ່າບ່າວໄລຊິຊື້ມາກະຕ້ອງຊື້ຊ່ວງເຊົ້າໆເນາະ ຊື້ຊ່ວງເຊົ້າໆ ແລ້ວກະເລີຍຢ້ານມັນບູດມັນເນົ່າພີ່ນ້ອງເອີຍ. ມາກະຢ້ານນ້ອງເພິ່ນກິນບໍ່ໄດ້ ກິນກະຊິບໍ່ແຊບເນາະ. ໂດຍ ກະເລີຍຕັດສິນໃຈບໍ່ໄດ້ຊື້ຊ້ຳພີ່ນ້ອງເອີຍ. ເອົາເງິນມາມອບໃຫ້ທາງນ້ອງເພິ່ນໄປຊື້ເອົາເອງເດີນ້ອງເດີ. ເພາະວ່າຢ້ານມັນບູດມັນເນົ່າ ເອົາມາກະກິນບໍ່ໄດ້ອີກ ວ່າໄດ້ໄປຫຼາຍໝ່ອງພີ່ນ້ອງເອີຍ. ເພາະວ່າກ່ອນຊິມາຮອດພີ້ກະຕ້ອງເຂົ້າບ້ານຫ້ວຍຍືງ ເຂົ້າບ້ານຫ້ວຍຍືງມາເພື່ອເຮົາຖ່າຍ ເພື່ອລໍໝູ່ຄູ່ຖ່າຍ ແລ້ວກະຕັດຄລິບ ໂຫຼດຄລິບພີ່ນ້ອງເອີຍ. ມັນກະຄ່ຳມືດແລ້ວເນາະ ມາແລ້ວກະໄດ້ອັບເດດນ້ອງໄຊນຳພີ່ນ້ອງເອີຍ. ຄ່ຳເພື່ອຊິຮອດນ້ອງປູນາພີ່ນ້ອງເອີຍ ກະເລີຍ ບ່າວໄລກະຄິດເບິ່ງແລ້ວ ໂອ້ຍ ກະເລີຍຕັດສິນໃຈບໍ່ໄດ້ຊື້ເນາະພີ່ນ້ອງ. ທີແລກທາງບ່າວໄລບອກທາງອ້າຍເພິ່ນວ່າຊິຊື້ມາໃຫ້ເນາະ ກະຕ້ອງຂໍໂທດທາງອ້າຍເພິ່ນຫຼາຍໆເນາະ ບໍ່ໄດ້ຊື້ພີ່ນ້ອງເອີຍ. ຢ້ານມັນເນົ່າເດີນ້ອງເດີ. ໂດຍ ມີແຕ່ວ່າ ອັນນີ້ກໍ 3 ໂມງແລ້ວ. ແມ່ນ ນີ້ກໍ 3 ໂມງເຄິ່ງ ຊິ 4 ໂມງແລ້ວ. ໂດຍ ຢ້ານມັນບູດມັນເນົ່າ. ມີແຕ່ວ່າໃຫ້ເປັນເງິນເດີນ້ອງເດີ. ໂດຍ ເງິນ 300,000 ກີບພີ່ນ້ອງເອີຍ. ໃຫ້ທາງນ້ອງປູນາເພິ່ນພີ່ນ້ອງເອີຍ. ມີແຕ່ວ່າຢາກໃຫ້ທາງນ້ອງປູນາຝາກຂອບບຸນຂອບຄຸນທາງ ໂດຍ ອ້າຍເພິ່ນແດ່ເດີ. ໂດຍ ໂດຍ ຝາກຂອບບຸນຂອບຄຸນເດີ ທາງພໍ່ທີ່ໃຫ້ເງິນລູກ 300,000 ຂໍໃຫ້ພໍ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ເງິນທີ່ມອບໃຫ້ນ້ອງປູນາຄັ້ງນີ້ ຂໍໃຫ້ໄດ້ກັບມາຮ້ອຍເທົ່າພັນເທົ່າເດີ. ສາ ທຸ ສາທຸເນາະ. ໂອ້ ເອົາເນາະ ທາງບ່າວໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງອ້າຍເນາະ ກະຕ້ອງຂອບບຸນຂອບຄຸນທາງອ້າຍຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ບ່າວໄລເປັນສະພານບຸນໃຫ້. ກະຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ. ບໍ່ວ່າຊິເຮັດທຸລະກິດການງານຫຍັງ ກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເນາະ ຕະຫຼອດປີ ແລະ ຕະຫຼອດໄປ. ແລະ ທີ່ສຳຄັນກໍຄືສຸຂະພາບຮ່າງກາຍແຂງແຮງເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປດົນໆ ເນາະ ນີ້ເນາະ ເດີອ້າຍເດີ. ໂດຍ ສາທຸເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ ບ່າວໄລ ນ້ອງປູນາ ລ່ຳລາແລ້ວພີ່ນ້ອງເອີຍ ສະບາຍດີເດີ. ສະບາຍດີ ໄປ ລະບ່າວໄປວຽກຕໍ່ກັນເດີບັດນີ້ເດີ. ໂດຍ ມາ ຂໍໄມແດ່ ໄປພີ່ນ້ອງ. ລະບ່າວກິນມາແລ້ວ. ໂດຍ ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ.